ຍົນແອຟອດອາເມລິກາ ມິວຊຽມ. ໂອ້ ຍົນມີແຕ່ຄັນໃຫຍ່ໆເນາະ. ມິວຊຽມ ບ່ອນມິວຊຽມຂອງຍົນອາເມລິກາ. ໂອ້ ພິລຶກອັນໃຫຍ່ອີ່ຫຼີ 2220 ໄດ້ເນາະ ເປັນສີແອຟອດ. ເບິ່ງດູຄວາມໃຫຍ່ນະ ໂອ້ ຍາວໆເນາະ. ປີກມັນຈັກກີ່ຊັ້ນ ກີ່ຊັ້ນເນາະ ໜຶ່ງ ສອງ ສາມ ສີ່ ປາ ພິລຶກວ່າໃຫຍ່ອີ່ຫຼີ. ຍົນຄັນນີ້ກໍຊິໃຫຍ່ກວ່າໝູ່. ໂອ້ ສົມເອີ້ນແອຟອດອີ່ຫຼີ ແອຟອດວັນ. ຄວາມໃຫຍ່ເນາະ ຍົນຄັນນີ້ເນາະ. ປ້າ ພິລຶກ ເອົາ ລະເບີດອີກ. ອາໂທ້ ເອົາມາຖ່າຍແດ່ດູຈັກບາດ ຈັນແອ. ນີ້ເຫັນບໍ່ ປໍຈະຫຼວດ ນາຊາເອົາຂຶ້ນດວງຈັນຢູ່ນີ້ ເຫັນບໍ່ລະ? ໂອ້ ພິລຶກອີ່ຫຼີ ປັນເສົາໄຟເອົາ. ນີ້ມັນນາຊາເດີ ຂຶ້ນນາຊາ 4501. ໂອ້ໂຫ ອາໂປໂລ ອາໂປໂລ 18 ພິລຶກອີ່ຫຼີ. ເຮົາກໍຊິຍ່າງໄປອີກບ່ອນໜຶ່ງ ເບິ່ງອັນຍົນເພຣຊິເດັນ ປະທານາທິບໍດີ. ພຸ້ນ ງາມເລີຍຍົນນີ້ ແຫຼມໆ. ອັນນີ້ບໍ່ຍົນເພຣຊິເດັນນະ ຍົນປະທານາທິບໍດີຂອງສະຫະລັດອາເມລິກາ. ວ້າວ ມາ ເຮົາຂຶ້ນໄປເບິ່ງ ເປັນຈັ່ງໃດຈັ່ງຮູ້ກັນ. ປ້ອມ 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 ເພຣຊິເດັນ ຍົນເພຣຊິເດັນ ເບິ່ງແມ ຄວາມໃຫຍ່. ແອຟອດອີກແລ້ວ ຂ້າງນັ້ນກໍລຳໃຫຍ່ອີກ. ໂອ້ ພິລຶກອີ່ຫຼີ 4450 ນາຊາ ຢູໄນເຕັດສະເຕດ. ວ້າວ ເຮົາຊິເຂົ້າໄປທາງໃນເປັນແນວໃດເນາະ ມາເບິ່ງນຳກັນເລີຍ. ຍົນເພຣຊິເດັນ ປະທານາທິບໍດີອາເມລິກາ ອາເມລິກາເຟີສ. ປຶບ ປຶບ ເອົາ ຈັ່ງໃດເນາະບາດນີ້? ໃສລະບ່ອນເພຣຊິເດັນນອນຢູ່ໃສລະ? ອ້າວ Oh, yeah. I think we're still full up. Anyway, this was just ຫ້ອງນັກບິນ ຫ້ອງນັກບິນນະຢູ່ນີ້ ຫ້ອງນັກບິນ. ສ່ວນເພຣຊິເດັນນະຈະຢູ່ແຖບນີ້. ຊົມວິວ ຊົມວິວ ຊົມວິວ. ໂອ້ ຊົມວິວທິວທັດ ທຳມະຊາດບ້ານເຮົາ. ວ້າວ ນີ້ລະອາເມລິກາເຟີສນະ. ຜູ້ໃດບໍ່ເຄີຍເຫັນອາເມລິກາເຟີສ ຍົນຫຼາຍໆ. ຖ່າຍມາທາງນີ້ແດ່ ອາເມລິກາເຟີສ ຢູ່ເທິງພີ້. ໂອ້ໂຫ ນີ້ແມ່ນຫ້ອງນັກບິນ ຊຳນານເລີຍ.